ກໍສະບາຍດີນ້ອງໆນັກຮຽນ ມ.5 ໝົດທຸກຄົນເນາະ ຄືພວກນ້ອງໄດ້ເຂົ້າໂຮງຮຽນໄປແລ້ວ. ສະນັ້ນ ໃນວິດີໂອມື້ນີ້ ອາຈານຈະມາພາພວກນ້ອງແກ້ບົດຝຶກຫັດຊັ້ນ ມ.5 ບົດທີ 2 ເຊິ່ງບົດທີ 1 ອາຈານໄດ້ແກ້ໄປແລ້ວເນາະ. ຄັນວ່ານ້ອງໃດສົນໃຈກໍໃຫ້ເຂົ້າໄປເບິ່ງ ອາຈານຈະໃສ່ລິ້ງໄວ້ຢູ່ລຸ່ມວິດີໂອ. ສຳລັບມື້ນີ້ເຮົາມາແກ້ເປັນບົດທີ 2. ບົດທີ 2 ນີ້ມັນຈະມີສອງ ຫຼືວ່າສາມບັນຫາທີ່ເຮົາຕ້ອງໄດ້ຮູ້ ຄື ອັນທີໜຶ່ງ ຄຳຢືນຢັນທຽບເທົ່າ ແລະ ອັນທີສອງແມ່ນຄຳຢືນຢັນຖືກຕະຫຼອດເນາະ. ສະນັ້ນ ທຸກໆວິທີທີ່ແກ້ຫັ້ນນະ ເຮົາຈະໄດ້ນຳໃຊ້ຕາຕະລາງຄ່າຄວາມຈິງ. ອາຈານຈະໃຫ້ພວກນ້ອງຈື່ຕາຕະລາງຄ່າຄວາມຈິງເນາະ ເຊິ່ງເຮົາຈະມີຢູ່ຫ້າຕາຕະລາງ ຄືຕາຕະລາງທີໜຶ່ງຈະເປັນ ແລະ ເນາະ, ທີສອງເປັນ ຫຼື, ທີສາມ ຫຼືວ່າ, ທີສີ່ ຖ້າວ່າແລ້ວ ແລ້ວກໍທີຫ້າເປັນ ກໍຕໍ່ເມື່ອ ເນາະ. ອັນນີ້ເຮົາໄປເບິ່ງຂໍ້ທີໜຶ່ງເລີຍ. ຂໍ້ທີໜຶ່ງ ເພິ່ນວ່າ ຈົ່ງນຳໃຊ້ຕາຕະລາງຄ່າຄວາມຈິງ ເພື່ອກວດເບິ່ງຄຳຢືນຢັນລຸ່ມນີ້ ທຽບເທົ່າກັນຫຼືບໍ່ ເນາະ, ຄຳຢືນຢັນທຽບເທົ່າກັນຫຼືບໍ່. ເຊິ່ງຢູ່ນີ້ຂໍ້ A ມັນຈະມີ ປະຕິເສດຂອງ P ແລະ ປະຕິເສດ Q ແລະ ປະຕິເສດຂອງ P ຫຼື Q ເຫັນບໍ່? ຢາກແກ້ໄດ້ຫັ້ນນະ ເຮົາຕ້ອງໄດ້ມານຳໃຊ້ຕາຕະລາງ ເຮົາໃຊ້ຕາຕະລາງ ເຮົາຂີດຕາຕະລາງອອກມາ. ຖ້າມີແຕ່ P ກັບ Q ເຮົາຈະຂີດສາມຫ້ອງ ແລ້ວກະສາມຂັ້ນ ແລ້ວກະສີ່ແຖວ ແມ່ນບໍ່? ພວກນ້ອງຮູ້ວ່າແຖວນີ້ ເຮົາຈະຂີດອັນນີ້ເລີຍ ອັນນີ້ເປັນ P ເນາະ ເປັນ Q. ກໍລະນີນີ້ຫັ້ນ ເຮົາເຫັນວ່າມີປະຕິເສດຂອງ Q ເດ້ແມ່ນບໍ່? ສະນັ້ນ ມີປະຕິເສດຂອງ P ແລະ ປະຕິເສດຂອງ Q ສະນັ້ນເຮົາສອງຕົວນີ້ເຮົາກໍຕ້ອງຂຽນປະຕິເສດຂອງ P ແລະກໍປະຕິເສດຂອງ Q ແນວນີ້. ຫຼັງຈາກນັ້ນຫ້ອງຕໍ່ໄປ ເຮົາຈະໃສ່ຫ້ອງນີ້ກ່ອນກໍໄດ້ ຫຼືຫ້ອງນີ້ກ່ອນກໍໄດ້. ມາ ເຮົາຈະໃສ່ແບບນີ້. ອັນນີ້ເຮົາເຫັນວ່າມີປະຕິເສດຂອງ P ແລະ ປະຕິເສດຂອງ Q ສະນັ້ນເຮົາຕ້ອງໃສ່ P ແລະ ປະຕິເສດ Q ກ່ອນ. ຫຼັງຈາກນັ້ນເຮົາຈຶ່ງໃສ່ປະຕິເສດຂອງ P ແລະ ປະຕິເສດຂອງ Q. ຕົວສຸດທ້າຍຄືຕົວນີ້ ເຮົາຈະສ້າງເປັນຕາຕະລາງດຽວລວມສອງກໍລະນີເລີຍ. ອັນນີ້ເຮົາໃສ່ວົງເລັບເນາະ ແລະ ຕົວສຸດທ້າຍມັນຈະເປັນປະຕິເສດຂອງ P ຫຼື Q ອັນນີ້ເນາະ. ສະນັ້ນຄ່າຄວາມຈິງຂອງ P ມັນຈະມີຖືກ ແລະກໍຜິດເທົ່ານັ້ນແມ່ນບໍ່? ຖືກ ອັນນີ້ຈະເປັນຖືກ ຖືກ ຜິດ ຜິດ ຖືກ ແລ້ວກະຜິດ ຜິດ. ສຳລັບການໃຊ້ຕົວນີ້ຫັ້ນນະ ພວກນ້ອງອາດຈະໄດ້ຮຽນຢູ່ບົດທີໜຶ່ງແລ້ວເນາະ ເຊິ່ງບົດທີໜຶ່ງ ອາຈານເຂົາຈະແນະນຳແລ້ວ ຈຳນວນຖັນນີ້ ມັນຈະເທົ່າກັບ ຖ້າວ່າຄ່າຄວາມຈິງນີ້ມັນມີສອງຕົວ ແລ້ວແມ່ນຈຳນວນຖັນຈະເທົ່າສອງກຳລັງສອງ. ຖ້າມັນມີສາມຕົວ ມັນກໍຈະເທົ່າສອງກຳລັງສາມ. ແລ້ວສົມມຸດຖ້າວ່າມັນມີ n ຕົວ ຖັນນີ້ມັນຈະກໍເທົ່າສອງກຳລັງ 2 ກຳລັງ n ເດີເນາະ. ອັນນີ້ໃຫ້ພວກນ້ອງຈື່ ຄັນຖ້າວ່າເຮົາເຮັດບໍ່ຄົບ ເຮົາກໍບໍ່ສາມາດເອົາຄ່າຄວາມຈິງມາໄດ້ເນາະ. ເຊິ່ງບັດນີ້ເຮົາມາເບິ່ງປະຕິເສດຂອງ P ພວກນ້ອງເບິ່ງປະຕິເສດຂອງ P P ຢູ່ນີ້ແມ່ນຖືກ ຊັ້ນປະຕິເສດຂອງ P ປະຕິເສດຂອງຖືກແມ່ນຜິດເນາະ. ອັນນີ້ຄືກັນ ປະຕິເສດຂອງຖືກແມ່ນຜິດ ແລະ ປະຕິເສດຂອງຜິດແມ່ນຖືກ ກົງກັນຂ້າມກັນ. ປະຕິເສດຂອງ Q ບັດນີ້ Q ຢູ່ນີ້ຖືກ ປະຕິເສດຂອງມັນຕ້ອງເປັນຜິດ ຢູ່ນີ້ຜິດ ປະຕິເສດຖືກ ຢູ່ລຸ່ມນີ້ຄືກັນ. ບັດນີ້ອາຈານຢາກໃຫ້ພວກນ້ອງສັງເກດເບິ່ງ ດຽວນີ້ເພິ່ນວ່າ P ແລະ ປະຕິເສດຂອງ Q ສະນັ້ນພວກນ້ອງຈະມາເບິ່ງສອງແຖວນີ້ ສອງແຖວນີ້. ເຮົາມາເບິ່ງສອງແຖວນີ້ ອັນນີ້ແມ່ນ P ແມ່ນບໍ່? ອັນນີ້ປະຕິເສດຂອງ Q ແລະ ກໍລະນີແລະຫັ້ນນະ ມັນຈະຖືກກໍລະນີດຽວ ຄືຖືກກັບຖືກ ມັນຈຶ່ງຖືກເທົ່ານັ້ນແມ່ນບໍ່? ຖ້າຖືກ ເຫຼືອນັ້ນຜິດໝົດ. ສະນັ້ນເຮົາວ່າຖືກແລະຜິດຈະເປັນຜິດແມ່ນບໍ່? ຖືກແລະຖືກ ຖືກກາຍເປັນຖືກເນາະ. ຖືກແລະ ຢູ່ນີ້ແມ່ນຜິດແລະຜິດ ກໍຈະກາຍເປັນຜິດ ຜິດແລະຖືກກາຍເປັນຜິດ. ອັນນີ້ບໍ່ເຫັນແຈ້ງເນາະ ອາຈານຈະຂຽນໃໝ່. ໃຊ້ ອັນນີ້ເປັນຜິດນະ ຖືກ ຜິດ ຜິດ. ບັດນີ້ປະຕິເສດຂອງໂຕນີ້ ປະຕິເສດຂອງໂຕນີ້ ພວກນ້ອງເຫັນວ່າປະຕິເສດຂອງ P ແລະ ປະຕິເສດຂອງ Q ນະ ປະຕິເສດຂອງພວກນີ້ ຢູ່ນີ້ແມ່ນຜິດບໍ່? ສະນັ້ນປະຕິເສດຂອງມັນແມ່ນຖືກ. ອັນນີ້ແມ່ນຖືກ ປະຕິເສດແມ່ນຜິດ. ຢູ່ນີ້ແມ່ນຜິດ ປະຕິເສດຖືກ ແລະ ຢູ່ນີ້ແມ່ນຜິດ ສະນັ້ນປະຕິເສດມັນຖືກເນາະ. ບັດນີ້ເຮົາມາເບິ່ງຫ້ອງສຸດທ້າຍ. ຫ້ອງສຸດທ້າຍຄືເພິ່ນວ່າປະຕິເສດຂອງ P ຫຼື Q. ສະນັ້ນອາຈານໃຫ້ພວກນ້ອງມາເບິ່ງສອງຫ້ອງນີ້. ປະຕິເສດຂອງ P ຫຼື Q ສະນັ້ນເຮົາຈະເອົາຕົວນີ້ບໍ່ ເຮົາຈະເອົາປີ້ນຄືນທາງນີ້ ນີ້ ເອົາຄ່າຄວາມຈິງປີ້ນ. ຊຶ່ງກໍລະນີຫຼືຫັ້ນນະ ມັນຈະຜິດໃນກໍລະນີດຽວ ຄືຜິດຫຼືຜິດເທົ່ານັ້ນ ເຫຼືອນັ້ນມັນຈະຖືກໝົດ. ສະນັ້ນເຮົາຈະໄດ້ຜິດຫຼືຖືກກາຍເປັນຖືກ ແມ່ນບໍ່? ຜິດຫຼືຜິດກາຍເປັນຜິດ ຖືກຫຼືຖືກກາຍເປັນຖືກ ແລະ ຖືກຫຼືຜິດກາຍເປັນຖືກ. ໃນກໍລະນີນີ້ ໃຫ້ພວກນ້ອງມາສັງເກດເບິ່ງ ເພິ່ນວ່າ ສອງຂໍ້ນີ້ນີ້ ພວກນ້ອງມາສັງເກດເບິ່ງ ມັນຈະເປັນສອງຫ້ອງນີ້ແມ່ນບໍ່? ຖ້າຄ່າຄວາມຈິງຂອງມັນຄືກັນ ແປວ່າພວກມັນທຽບເທົ່າກັນເນາະ ແປວ່າພວກມັນທຽບເທົ່າກັນ. ສະນັ້ນ ເຮົາມາເບິ່ງ ເຫັນວ່າຄ່າຄວາມຈິງຂອງມັນຄືກັນແມ່ນບໍ່? ສອງຫ້ອງນີ້ຄືກັນ. ນັ້ນເຮົາສະຫຼຸບວ່າ ສະນັ້ນ ປະຕິເສດຂອງ P ແລະ ປະຕິເສດຂອງ Q ແລະ ປະຕິເສດຂອງ P ຫຼື Q ແມ່ນທຽບເທົ່າກັນ. ນີ້ເນາະ ອັນນີ້ຄືຂໍ້ R. ສຳລັບສິ່ງທີ່ເຮົາຕ້ອງໄດ້ຈື່ຄື ເຮົາຕ້ອງເຮັດຕາຕະລາງຕົວນີ້ໃຫ້ຄົບ. ເຮົາຕ້ອງເຮັດຕາຕະລາງຕົວນີ້ໃຫ້ຄົບ. ເມື່ອເຮົາເຮັດມັນຄົບແລ້ວ ເຮົາຈະຮູ້ນະ ເຮົາຈະຮູ້ວ່າມັນເປັນແນວໃດ ຄ່າຄວາມຈິງຂອງມັນ. ອັນທີສອງ ເຮົາຕ້ອງໄດ້ຈື່ຄື ຕາຕະລາງຄ່າຄວາມຈິງທີ່ວ່າເຮົາໄດ້ຮຽນໄປໃນບົດທີ 1 ຫັ້ນເນາະ. ຖ້າເຮົາຈື່ກຳແໜ້ນໄດ້ ອັນນີ້ເຮົາຈະສາມາດແກ້ໄດ້. ບາດນີ້ເຮົາໄປຕໍ່ເປັນຂໍ້ B. ຂໍ້ B ປະຕິເສດຂອງ ປະຕິເສດ P ແລະ ປະຕິເສດ Q ກັບ P ແລະ Q P ຫຼື Q ອັນນີ້ເນາະ. ອັນນີ້ເຮົາມາສ້າງຕາຕະລາງ ເຮົາຢາກຮູ້ ເຮົາຕ້ອງໄດ້ສ້າງຕາຕະລາງເດີ. ນີ້ເປັນ P Q ເຮົາມາເບິ່ງມີຕົວໃດແດ່ ປະຕິເສດຂອງ P ມີແມ່ນບໍ່? ສະນັ້ນປະຕິເສດຂອງ P ມີປະຕິເສດຂອງ Q ແດ່ແມ່ນບໍ່? ປະຕິເສດຂອງ Q ບາດນີ້ P ແລະ ຫຼື Q ນີ້ອາຈານຈະຂຽນໄວ້ທາງຫຼັງສຸດຊະ ເພາະວ່າມັນເປັນຕົວທີສອງ ເຮົາຈະຂຽນອັນນີ້ ປະຕິເສດຂອງ P ຫຼື ປະຕິເສດຂອງ Q ແມ່ນບໍ່? ອັນນີ້ໜຶ່ງ ນີ້ທັງໝົດນີ້ ປະຕິເສດຂອງທັງໝົດຕົວຢູ່ໃນນີ້ ແນວນີ້ ແລະ ຕົວສຸດທ້າຍຄື P ຫຼື Q ແນວນີ້ ມັນຄ້າຍຄືກັນກັບຢູ່ເທິງ ຄ່າຄວາມຈິງເຮົາຕ້ອງໄດ້ໃສ່ຄືຢູ່ນີ້ຈະເປັນຖືກ ຖືກ ແມ່ນບໍ່? ຜິດ ຜິດ ຖືກ ຜິດ ຖືກ ຜິດ. ປະຕິເສດຂອງ P P ຖືກມັນຈະເປັນຜິດເນາະ ອັນນີ້ກໍຈະເປັນຜິດ ຖືກ ຖືກ. ຢູ່ນີ້ປະຕິເສດຂອງ Q ຢູ່ຫ້ອງແຖວນີ້ Q ຖືກ ສະນັ້ນປະຕິເສດຂອງມັນຈະເປັນຜິດ Q ຜິດ ປະຕິເສດຂອງມັນຈະເປັນຖືກ ແນວນີ້ເນາະ ເນຍ. ເອົາ ບາດນີ້ເຮົາມາເບິ່ງ ພວກນ້ອງມາເບິ່ງສອງຫ້ອງນີ້ ເພິ່ນວ່າປະຕິເສດຂອງ P ຫຼື ປະຕິເສດຂອງ Q ແມ່ນບໍ່? ສະນັ້ນເຮົາຈື່ວ່າກໍລະນີຫຼືນີ້ແມ່ນມັນຈະຜິດໃນກໍລະນີດຽວ ຄືຜິດຫຼືຜິດ ແມ່ນບໍ່? ສະນັ້ນຢູ່ນີ້ຜິດ ເຫຼືອນັ້ນ ເອົາແຫຼະ ຜິດຖືກກໍຈະກາຍເປັນຖືກ ຖືກຜິດກໍຈະກາຍເປັນຖືກ ແລະ ຖືກຖືກກໍຈະກາຍເປັນຖືກເນາະ. ຕໍ່ໄປເຮົາໄປເບິ່ງ ບາດນີ້ປະຕິເສດຂອງຕົວນີ້ ປະຕິເສດຂອງຕົວນີ້ ຫ້ອງນີ້ແມ່ນປະຕິເສດຂອງຕົວນີ້ບໍ່? ສະນັ້ນປະຕິເສດຂອງຜິດຈະເປັນຖືກ ປະຕິເສດຂອງຖືກຈະກາຍເປັນຜິດ ຜິດ ກັບຜິດເນາະ. ບາດນີ້ເຮົາມາເບິ່ງຫ້ອງສຸດທ້າຍຄື P ຫຼື Q ຖືກຫຼືຖືກຈະກາຍເປັນຖືກແມ່ນບໍ່? ຖືກຫຼືຖືກຈະກາຍເປັນຖືກ ເບິ່ງ ເຮົາມາເບິ່ງເທື່ອໜຶ່ງ ແມ່ນແລ້ວເນາະ ຖືກຫຼືຖືກຈະກາຍເປັນຖືກ. ສຳລັບຫ້ອງນີ້ໃຫ້ພວກນ້ອງເບິ່ງສອງຫ້ອງນີ້ເດີ ສອງຫ້ອງນີ້ P ແລະ Q ເອົາ P ຫຼື Q ສະນັ້ນຖືກຫຼືຜິດຈະກາຍເປັນຖືກ ຜິດຫຼືຖືກກາຍເປັນຖືກ ແລະ ຜິດຫຼືຜິດກາຍເປັນຜິດ. ເຮົາມາເບິ່ງສອງຄຳຢືນຢັນນີ້ ຄ່າຄວາມຈິງຕ່າງກັນ ແມ່ນບໍ່? ຢູ່ນີ້ຖືກ ຜິດ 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 ຢູ່ນີ້ຖືກ ຖືກ ຖືກ ຜິດ. ສອງຄຳຢືນຢັນນີ້ມີຄ່າຄວາມຈິງຕ່າງກັນ ສະນັ້ນສະແດງວ່າພວກມັນບໍ່ທຽບເທົ່າກັນ ແມ່ນບໍ່? ສະນັ້ນເຮົາສະຫຼຸບ ສະນັ້ນ ປະຕິເສດຂອງ ປະຕິເສດ P ຫຼື ປະຕິເສດ Q ແລະ ຕົວນີ້ P Q Q ນີ້ບໍ່ທຽບເທົ່າກັນ. ແນວນີ້ເນາະ ອັນນີ້ເປັນຂໍ້ B ແລ້ວຕໍ່ໄປເປັນຂໍ້ C ຂໍ້ D ເນາະ. ສຳລັບຂໍ້ C ຂໍ້ D ແກ້ຄ້າຍຄືກັນ. ສຳລັບຂໍ້ນີ້ອາຈານຈະຝາກໃຫ້ພວກນ້ອງແກ້ເນາະ ພວກນ້ອງໄປແກ້ດ້ວຍຕົວເອງ. ທີ່ສຳຄັນ ຂໍ້ນີ້ຕາຕະລາງມັນຈະຍາວໜ້ອຍໜຶ່ງ ເພາະວ່າຄ່າຄວາມຈິງ ຫຼືວ່າຈຳນວນຄ່າຄວາມຈິງທີ່ເຮົາຈະເອົາມາ ເຮົາຈະຊອກນັ້ນມັນຫຼາຍ ແມ່ນບໍ່? ທີນີ້ເຮົາຕ້ອງໄດ້ເຮັດ PQ ປະຕິເສດ P ປະຕິເສດ Q ຫຼັງຈາກນັ້ນເຮົາຈຶ່ງມາເຮັດຢູ່ນີ້ເນາະ. ເຊິ່ງບັດນີ້ເຮົາມາເບິ່ງເປັນຂໍ້ C ຊະ ອາຈານຈະແກ້ຕື່ມຂໍ້ C ໃຫ້ພວກນ້ອງເບິ່ງ. ຂໍ້ C ນີ້ແມ່ນແນວນີ້ P ແລະ ປະຕິເສດຂອງ Q ຫຼື ປະຕິເສດຂອງ P ແລະ Q ກັບປະຕິເສດຂອງ P ຫຼື ປະຕິເສດ Q ຫຼື ປະຕິເສດຂອງ P ແລະ ຫຼື ປະຕິເສດຂອງ Q ແນວນີ້ເນາະ. ບັດນີ້ເຮົາກໍມາສ້າງຕາຕະລາງ ສ້າງຕາຕະລາງ ອັນນັ້ນເຮົາຈະສ້າງໃສ່ນີ້ເລີຍ ຈະສ້າງໃສ່ນີ້ເລີຍ ສ້າງໄປໂລດ. ບັດນີ້ເຮົາຮູ້ວ່າມີ P ກັບ Q ແມ່ນບໍ່? P Q ມີປະຕິເສດຂອງ P ສະນັ້ນເຮົາກໍຕ້ອງໃສ່ປະຕິເສດຂອງ P ແລ້ວກໍປະຕິເສດຂອງ Q ໂອເຄເນາະ. ຊຶ່ງອັນນີ້ຈະເປັນຕົວທີໜຶ່ງ. ບັດນີ້ເຮົາໄປຕໍ່ ເຮົາຈະໃສ່ໝວດນີ້ກ່ອນ ເຮົາຈະໃສ່ໝວດນີ້ກ່ອນ. ຕອນນີ້ເຮົາຕ້ອງໃສ່ P ແລະ ປະຕິເສດຂອງ Q ນີ້ອັນທີໜຶ່ງ. ອັນທີສອງ ເຮົາຕ້ອງໃສ່ P ແລະ Q ອັນທີສອງ. ອັນທີສາມ ປະຕິເສດຂອງ P ແລະ Q ປະຕິເສດຄືຕົວປະຕິເສດຢູ່ນອກເດ້ເນາະ ເບິ່ງຢູ່ນີ້ເນາະ ເຮົາຈະໃສ່ຕົວນີ້ນີ້ ແລະ ຕົວທີສີ່ຈຶ່ງແມ່ນຕົວນີ້ P ແລະ ປະຕິເສດ Q ຫຼື ປະຕິເສດຂອງ P ແລະ Q ນີ້ຈະເປັນຫ້ອງໜຶ່ງເນາະ. ບັດນີ້ຕໍ່ໄປ ເຮົາມາໃສ່ຕົວນີ້ P ຫຼື ປະຕິເສດຂອງ Q ຍັງບໍ່ມີ ສະນັ້ນເຮົາຕ້ອງໃສ່ P ຫຼື ປະຕິເສດ Q. ອັນທີສອງຄື ປະຕິເສດຂອງ P ແລະ ຫຼື ປະຕິເສດຂອງ Q ແລະ ອັນທີສາມ ອາຈານຈະໃສ່ເປັນຕົວນີ້ເນາະ ສົມມຸດວ່າຕົວນີ້ເທົ່າ B ຊະ ອາຈານຈະໃສ່ເປັນ B ເລີຍ ອັນນີ້ເປັນ R ເນາະ ນີ້ຈະໃສ່ເປັນ ອັນນີ້ເປັນ ຫຼື ອັນນີ້ເປັນ R ຊະ ອັນນີ້ເລີຍເນາະ ເພາະວ່າເຮົາຈັ່ງບໍ່ໄດ້ຂຽນຍາວເນາະ. ບັດນີ້ເຮົາມາເບິ່ງຄ່າຄວາມຈິງຂອງມັນ ນີ້ແມ່ນຖືກເນາະ ເຮົາກໍໃສ່ປົກກະຕິຄືຢູ່ເທິງ ຜິດ ຜິດ ຖືກ ຜິດ ຖືກ ຜິດ. ຜິດ. ເຮົາມາເບິ່ງປະຕິເສດຂອງຖືກຈະກາຍເປັນຜິດເນາະ, ປະຕິເສດຂອງຖືກຜິດ ແລ້ວກະປະຕິເສດຂອງຜິດແມ່ນຖືກ. ອັນນີ້ຈະເປັນຜິດ ຖືກ ຜິດ ຖືກ. ເຮົາມາເບິ່ງບາດນີ້ P ແລະ ປະຕິເສດຂອງ Q. ສະນັ້ນອາຈານໃຫ້ພວກນ້ອງເບິ່ງສອງຫ້ອງນີ້ P ແນ່ ແລ້ວກະປະຕິເສດຂອງ Q. ສະນັ້ນເຮົາຮູ້ວ່າແລະນີ້ມັນຈະຖືກໃນກໍລະນີດຽວ ຄືຖືກກັບຖືກເນາະ, ມັນຈຶ່ງກາຍເປັນຖືກ, ເຫຼືອນັ້ນຜິດໝົດ. ສະນັ້ນເຮົາຮູ້ວ່າຖືກແລະຜິດກາຍເປັນຜິດ, ຖືກແລະຖືກກາຍເປັນຖືກ, ຜິດແລະຜິດກາຍເປັນຜິດ ແລະສຸດທ້າຍຜິດແລະຖືກກາຍເປັນຜິດ. P ແລະ Q ບາດນີ້ເຮົາມາເບິ່ງ ຖືກແລະຖືກກາຍເປັນຖືກ, ຖືກແລະຜິດກາຍເປັນຜິດ, ຜິດແລະຖືກຜິດ ແລ້ວກະຜິດຜິດກະເປັນຜິດເນາະ. ບາດນີ້ປະຕິເສດຂອງ P ແລະ Q ປະຕິເສດຂອງມັນ P ແລະ Q ແມ່ນຕົວນີ້ແມ່ນບໍ່? ສະນັ້ນປະຕິເສດຂອງມັນແມ່ນຫ້ອງນີ້. ປະຕິເສດຂອງຖືກແມ່ນຜິດເນາະ, ປະຕິເສດຂອງຜິດແມ່ນຖືກ, ຖືກ. ແລ້ວເຮົາມາເບິ່ງບາດນີ້ນະ ສຳລັບ P ແລະ Q ພວກນ້ອງເບິ່ງສອງຫ້ອງນີ້ນະ. ບາດນີ້ເຮົາມາເບິ່ງ P ແລະປະຕິເສດຂອງ Q ຫຼື ປະຕິເສດຂອງ P ແລະ Q. ອັນນີ້ເປັນ P ແລະປະຕິເສດຂອງ Q ແມ່ນບໍ່? ສະນັ້ນໃຫ້ພວກນ້ອງມາເບິ່ງສອງຫ້ອງນີ້ ສອງຫ້ອງນີ້ ຫຼື ຜິດຫຼືຜິດຈະເປັນຜິດເນາະ, ຖືກຫຼືຖືກກາຍເປັນຖືກ, ຜິດຫຼືຖືກກໍກາຍເປັນຖືກ, ຜິດຫຼືຖືກ ອັນນີ້ກໍກາຍເປັນຖືກ. ເອົາ ອັນນີ້ຄືຄຳຢືນຢັນຄ່າຄວາມຈິງຂອງສຳນວນທຳອິດນີ້ເນາະ, ອັນນີ້ອາຈານເອີ້ນວ່າສຳນວນໜຶ່ງ. ມາແນວມາເບິ່ງຕົວນີ້ P ຫຼືປະຕິເສດຂອງ Q. ໃຫ້ພວກນ້ອງມາເບິ່ງຫ້ອງນີ້ ສອງຫ້ອງນີ້ P ຫຼືປະຕິເສດຂອງ Q ນະ. ສະນັ້ນເຮົາມາເບິ່ງວ່າ ຖືກຫຼືຜິດກໍກາຍເປັນຖືກເນາະ, ຖືກຫຼືຖືກກໍຈະກາຍເປັນຖືກ, ຜິດຫຼືຜິດ ອັນນີ້ຈະກາຍເປັນຜິດ ແລະ ຜິດຫຼືຖືກກາຍເປັນຖືກ. ເອົາ ບາດນີ້ເຮົາມາເບິ່ງປະຕິເສດຂອງ P ຫຼືປະຕິເສດຂອງ Q. ເຮົາມາເບິ່ງສອງຫ້ອງນີ້ ສອງຫ້ອງນີ້. ຫຼືແມ່ນບໍ່? ສະນັ້ນຜິດຫຼືຜິດກໍກາຍເປັນຜິດແມ່ນບໍ່? ຜິດຫຼືຜິດກາຍເປັນຜິດ, ຜິດຫຼືຖືກເປັນຖືກ, ຖືກຫຼືຜິດເປັນຖືກ ແລະ ຖືກຫຼືຖືກກາຍເປັນຖືກເນາະ. ນີ້ ບາດນີ້ ເບນີ້ຄືຕົວນີ້ ແມ່ນບໍ່? ຄືຕົວນີ້. ສະນັ້ນເຮົາມາເບິ່ງ ດຽວນີ້ເຮົາຍັງຂາດຫ້ອງໜຶ່ງຕື່ມນະ. ພວກນ້ອງເບິ່ງເດີ ອາຈານຊິເຮັດຕື່ມ ເຮັດໃຫ້ມັນນ້ອຍລົງ. ແນວນີ້ ຫ້ອງນີ້ຍັງບໍ່ແມ່ນເບເທື່ອ. ອັນນີ້ຫ້ອງນີ້ຈະເປັນປະຕິເສດຂອງ P ຫຼືປະຕິເສດຂອງ Q. ມັນຈະເປັນຕົວນີ້ກ່ອນ ມັນຈະເປັນຕົວນີ້ກ່ອນ ແລະ ຕົວສຸດທ້າຍຈະແມ່ນເບ ເອົາ ແມ່ນເບ. ເຮົາມາເບິ່ງບາດນີ້ ປະຕິເສດຂອງ P ຫຼືປະຕິເສດຂອງ Q ພວກນ້ອງມາເບິ່ງຫ້ອງນີ້. ປະຕິເສດຂອງຖືກຈະກາຍເປັນ ຜິດແມ່ນບໍ່? ປະຕິເສດຂອງຖືກກໍກາຍເປັນຜິດ ແລະ ປະຕິເສດຂອງຜິດກາຍເປັນຖືກ ແລະ ປະຕິເສດຂອງຖືກກາຍເປັນຜິດ. ບາດນີ້ເຮົາຈຶ່ງມາເບິ່ງຄືນ ກັບຄືນຫຼັງ ເຮົາຈະເບິ່ງຄືນຫຼັງ ເພາະວ່າເພິ່ນວ່າສຳນວນນີ້ ຫຼື ສຳນວນນີ້ ແມ່ນບໍ່? ສະນັ້ນເຮົາຈະໄດ້ວ່າ ແນວນີ້ ຜິດ ຫຼື ຜິດຈະກາຍເປັນຜິດ ແມ່ນບໍ່? ອັນຜິດ ຫຼື ຖືກກາຍເປັນຖືກ ຖືກ ຫຼື ຖືກກາຍເປັນຖືກ ແລະ ຜິດ ຫຼື ຖືກກໍຈະກາຍເປັນຖືກເນາະ. ອັນນີ້ເຮົາໄດ້ ບາດນີ້ເຮົາມາເບິ່ງ A ກັບ B ຄືກັນບໍ່? ຄ່າຄວາມຈິງຂອງມັນ A ກັບ B ຄືກັນແມ່ນບໍ່? ຜິດ ຖືກ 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 ແລ້ວກໍຜິດ ຖືກ ຖືກ ຖືກ. ສະນັ້ນເຮົາກໍມາສະຫຼຸບວ່າ ສະນັ້ນ ສະນັ້ນ ເຮົາຂຽນນີ້ຄື P ແລະ ປະຕິເສດ Q ຫຼື ປະຕິເສດຂອງ P ຫຼື Q ແລະ ປະຕິເສດ P ຫຼື ປະຕິເສດ Q ຫຼື ປະຕິເສດ P ຫຼື ປະຕິເສດ Q ນີ້ ທຽບເທົ່າກັນ. ແມ່ນຄຳຢືນຢັນ ທຽບເທົ່າກັນເນາະ. ອັນນີ້ແມ່ນຂໍ້ C ເນາະ ຂໍ້ C ອັນນີ້ ສະນັ້ນ ອັນນີ້ເປັນຂໍ້ທີໜຶ່ງ ອາຈານຈະແກ້ສ່ຳນີ້ເນາະ ຍັງເຫຼືອຂໍ້ D ຂໍ້ດຽວ ພວກນ້ອງໄປແກ້. ສຳລັບຂໍ້ D ເຮົາຈະໄດ້ສ້າງຕາຕະລາງເປັນແປດເນາະ ແປດຖັນ ແປດຖັນ ແລ້ວກໍສາມແຖວ ທີ່ວ່າມີຄ່າ P Q R ແມ່ນບໍ່? ມັນຈະມີສາມ ມັນຈະມີສາມ. ສະນັ້ນເວລາເຮົາສ້າງ ມັນຈະເປັນສອງກຳລັງສາມ ຈຳນວນຖັນເດີ ຈຳນວນຖັນ ສອງກຳລັງສາມ. ບາດນີ້ເຮົາໄປຕໍ່ຂໍ້ທີສອງ. ຄຳຖາມຂອງຂໍ້ທີສອງຄື ຈົ່ງສ້າງຕາຕະລາງຄ່າຄວາມຈິງເພື່ອສະແດງໃຫ້ເຫັນວ່າ ຄຳຢືນຢັນລຸ່ມນີ້ຖືກຕະຫຼອດ, ຜິດຕະຫຼອດ ຫຼືວ່າບໍ່ຖືກຕະຫຼອດ. ອັນນີ້ກໍຄ້າຍຄືກັນກັບຂໍ້ຢູ່ເທິງ, ເຮົາຕ້ອງໄດ້ສ້າງຕາຕະລາງ ແລ້ວກໍຫາຄ່າຄວາມຈິງຂອງມັນອອກມາ. ອັນນີ້ຂໍ້ທີສອງເນາະ, ຂໍ້ທີສອງ ຂໍ້ A ເພິ່ນວ່າ P ຖອນໄດ້ Q ແລະ ປະຕິເສດເນາະ, ປະຕິເສດເຮົາສາມາດຂຽນສອງແບບເນາະ, ຄືເພິ່ນຂຽນນີ້ ເພິ່ນຂຽນວ່າລົບໃນນີ້ກໍໄດ້ເດີ, ລົບໃນນີ້ກໍໄດ້. ອັນນີ້ກໍໝາຍຄວາມວ່າປະຕິເສດຄືກັນ, ປະຕິເສດຄືກັນ, ປະຕິເສດຂອງ Q. ອັນນີ້ອາຈານເພິ່ນຂາດວົງເລັບຕົວໜຶ່ງເນາະ, ອາຈານຈະໃສ່ວົງເລັບໃສ່ ແລ້ວເຮົາຈຶ່ງຖອນໄດ້ປະຕິເສດຂອງ P ນີ້ເນາະ. ເຮົາກໍສ້າງຕາຕະລາງອອກມາຄ້າຍຄືກັນກັບບົດຢູ່ເທິງ, ເຮົາສ້າງມາເລີຍ ຕາຕະລາງ P Q ເຊິ່ງເຮົາມີປະຕິເສດຂອງ Q ແລ້ວກໍປະຕິເສດຂອງ P ແມ່ນບໍ່? ປະຕິເສດຂອງ P ແລ້ວກໍປະຕິເສດຂອງ Q. ທຳອິດ ເຮົາຈະໄດ້ P ຕາມດ້ວຍ Q ແລະ ທີສອງຄື P ຫານດ້ວຍ Q ແລະ ປະຕິເສດຂອງ Q. ອາຈານສົມມຸດອັນນີ້ເປັນ R ສະນັ້ນຕົວສຸດທ້າຍຄື R ເນາະ. ດຽວນີ້ ເຮົາໃສ່ຄ່າຄວາມຈິງຂອງມັນ ອັນນີ້ເປັນຖືກ ຖືກ ຜິດ ຜິດ ນີ້ຖືກ ຜິດ ຜິດ ຖືກ ຜິດ ເນາະ. ປະຕິເສດຂອງ P P ຖືກ ສະນັ້ນປະຕິເສດມັນຈະເປັນຜິດ ຢູ່ລຸ່ມນີ້ກໍຜິດ ເປັນຖືກ ຖືກ. ອັນນີ້ເຮົາມາເບິ່ງປະຕິເສດຂອງ Q ອັນນີ້ຈະເປັນຜິດ ຖືກ ຜິດ ຖືກ ນີ້ເນາະ. ບັດນີ້ເຮົາມາເບິ່ງ P ຖ້າວ່າ P ແລ້ວ Q ເນາະ ຄັນເຮົາຈະອ່ານໃຫ້ເຕັມ ຫຼືວ່າເຮົາຈະເອີ້ນຫຍໍ້ໆວ່າຖອນເນາະ P ຖອນດ້ວຍ Q ເຮົາຈະມາເບິ່ງສອງຫ້ອງນີ້ແມ່ນບໍ່? ສຳລັບກໍລະນີນີ້ ມັນຈະຜິດໃນກໍລະນີດຽວ ຄືຖືກກັບຜິດ ມັນຈຶ່ງຜິດ ເຫຼືອນັ້ນຈະຖືກໝົດແມ່ນບໍ່? ສະນັ້ນເຮົາຈະໄດ້ຖືກ ຖືກກໍເປັນຖືກ ຖືກຜິດຈະເປັນຜິດ ເຫຼືອນັ້ນຖືກໝົດ. ມັນຈະຜິດໃນກໍລະນີດຽວຄືຖືກ ຫຼື ຖືກ. ຖ້າວ່າຖືກແລ້ວຜິດ ມັນຈະກາຍເປັນຜິດເນາະ. ຖ້າວ່າຖືກແລ້ວຖືກ ກາຍເປັນຖືກ, ຖ້າວ່າຖືກແລ້ວຜິດ ກາຍເປັນຜິດ, ຖ້າວ່າຜິດແລ້ວຜິດ ກໍຈະກາຍເປັນຖືກ. ອັນນີ້ຫຼັກການຂອງຄະນິດສາດ ພວກນ້ອງຈະໄດ້ໄປຮຽນສູງຂຶ້ນຢູ່ໃນມະຫາໄລເນາະ ວິທີການພິສູດ. ອາຈານຈະບໍ່ແນະນຳຫຼາຍ. ບັດນີ້ເຮົາມາເບິ່ງຕໍ່ ກໍລະນີນີ້ ສຳລັບສຳນວນນີ້ແມ່ນຕົວນີ້ແມ່ນບໍ່? ແລະ ປະຕິເສດຂອງ Q ສະນັ້ນເຮົາຈະເອົາຄ່າຄວາມຈິງປິ່ນກັບ ເຫັນບໍ່? ຖືກ ແລະ ຜິດຈະກາຍເປັນຜິດແມ່ນບໍ່? ຖືກ ແລະ ຜິດຈະກາຍເປັນຜິດ. ເຮົາມາເບິ່ງສອງຫ້ອງນີ້ເດີ ສອງຫ້ອງນີ້ເດີ. ຜິດ ແລະ ຖືກຈະກາຍເປັນຜິດ, ຖືກ ແລະ ຜິດກໍຈະກາຍເປັນຜິດ ແລະ ອັນນີ້ຖືກ ຖືກກໍຈະກາຍເປັນຖືກ. ບັດນີ້ເພິ່ນວ່າ ທັງໝົດສຳນວນນີ້ຫັ້ນນະ ທັງໝົດສຳນວນນີ້ ແລ້ວເຮົາຖອນໃຫ້ປະຕິເສດຂອງ P. ສຳລັບພວກນ້ອງຈະເບິ່ງສອງຫ້ອງນີ້ ສອງຫ້ອງນີ້ ແລ້ວກໍເຮັດກັບຄືນຄືກັນ ແມ່ນບໍ່? ສະນັ້ນ ເຮົາເຫັນວ່າສຳລັບກໍລະນີນີ້ຫັ້ນນະ ຖ້າວ່າແລ້ວຫັ້ນນະ ມັນຈະຜິດໃນກໍລະນີດຽວ ຄືຖືກກັບຜິດ ມັນຈະເປັນຜິດ ເຫຼືອນັ້ນຖືກໝົດ. ຖ້າເຮົາມາເບິ່ງຜິດ ຖ້າວ່າຜິດແລ້ວຜິດ ມັນຈະກາຍເປັນຖືກ ແມ່ນບໍ່? ອັນນີ້ ຖ້າວ່າຜິດແລ້ວຜິດ ອັນນີ້ກໍຈະກາຍເປັນຖືກ. ຖືກແລ້ວຖືກກໍຈະກາຍເປັນຖືກ ແລະ ຖືກແລ້ວຖືກກໍຈະກາຍເປັນຖືກ ເຫັນບໍ່? ສະນັ້ນ ຄຳຕອບຄືຄ່າຄວາມຈິງນີ້ ຄຳຢືນຢັນນີ້ມີຄ່າຄວາມຈິງຖືກສະເໝີ ແມ່ນບໍ່? ເດ້ ນີ້ເດ້ ມີຄ່າຄວາມຈິງຖືກສະເໝີ. ສະນັ້ນ ເຮົາສະຫຼຸບວ່າ ສະນັ້ນ ສະນັ້ນ P Q ຫຼື ປະຕິເສດຂອງ Q ນີ້ ຖອນໄດ້ປະຕິເສດຂອງ P ມີຄ່າຄວາມຈິງຖືກ ຖືກສະເໝີເນາະ. ນີ້ຄືຂໍ້ທີສອງ ຂໍ້ R ຂໍ້ທີສອງ ຂໍ້ R. ອັນນີ້ເຮົາໄປເບິ່ງຂໍ້ທີສອງ ຂໍ້ B ຫຼືວ່າເຮົາຈະຍ້າຍເປັນຂໍ້ທີສອງ ຂໍ້ B ເຮົາເຮັດຄ້າຍຄືກັນກັບຂໍ້ R ເນາະ. ບາດນີ້ເຮົາມີຂໍ້ຍາກຄືຂໍ້ທີສອງ ຂໍ້ D ມັນນີ້ຈະຍາວເນາະ ເພາະວ່າມັນ P Q R ແລ້ວກໍ S ເນາະ. ສະນັ້ນເຮົາໄປເຮັດຂໍ້ D. ສຳລັບຂໍ້ B ກັບຂໍ້ C ເຮັດຄ້າຍຄືກັນກັບຂໍ້ R. ສະນັ້ນພວກນ້ອງເຮັດເນາະ. ບາດນີ້ເຮົາໄປເບິ່ງຂໍ້ D. ຂໍ້ D ນີ້ຕາລາງຈະຍາວ. ຂໍ້ D ວ່າ P Q ແລະ R S ແລ້ວມາ ແລະ P ຫຼື R ທັງໝົດນີ້ ຖອນໃຫ້ Q ຫຼື S ອັນນີ້ເນາະ. ເບິ່ງ ເອົາມາຄືນຕົວໜຶ່ງ ອັນນີ້ຕື່ມວົງເລັບອີກຕົວໜຶ່ງ. ອັນນີ້ເຮົາມາເຮັດຕາມຕາລາງ ເຮັດຕາມຕາລາງຄ່າຄວາມຈິງ. ທຳອິດແມ່ນ P ແມ່ນບໍ່? P Q R ແລ້ວກະ S. ຢູ່ນີ້ເຮົາເຫັນວ່າ ໜຶ່ງ ສອງ ສາມ ສີ່ ສະນັ້ນຈຳນວນຖັນຂອງມັນຕ້ອງເປັນສອງກຳລັງສີ່ ສອງກຳລັງສີ່ເທົ່າ 16 ສະນັ້ນມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາ ພະຍາຍາມເບິ່ງ ພໍບໍ່ບາດນີ້ ມັນຈະຍາວເນາະ ເອົາມາເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ໂອເຄ. ວິທີການໃຊ້ຄ່າຄວາມຈິງບາດນີ້ນະ ຄືເຄິ່ງໜຶ່ງຖືກ ເຄິ່ງໜຶ່ງຜິດເນາະ ເຄິ່ງໜຶ່ງຖືກ ເຄິ່ງໜຶ່ງຜິດ. ອັນນີ້ເຮົາຈະໄດ້ໃຊ້ຖືກບໍ່? ຖືກ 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 ລຸ່ມນີ້ເປັນຜິດ. ບາດນີ້ເນາະ ເຮົາມາໃສ່ຕົວນີ້ຈະເປັນຖືກ ຖືກ ອັນນີ້ກໍເຄິ່ງຖືກເຄິ່ງຜິດຄືກັນ. ຢູ່ນີ້ມີແປດຖືກ ສະນັ້ນຢູ່ນີ້ມີສີ່ຖືກ ຜິດ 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 ນີ້ກໍເປັນຖືກ ຖືກ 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 ແລ້ວກໍຜິດ. ຜິດ ຜິດ ຜິດນະ ມັນຕ້ອງແບ່ງກັນເປັນສອງເທື່ອ. ບາດນີ້ຢູ່ນີ້ ມັນເປັນ ຖືກ ຖືກ ຜິດ ຜິດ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 ນະ ແລະ ອັນນີ້ຈະເປັນ ຖືກ ຜິດ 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 ຖືກ ແລ້ວກະຜິດ. ບາດນີ້ເຮົາມາເບິ່ງວ່າເຮົາຈະໃສ່ແນວໃດ. ຢູ່ນີ້ເຮົາມີ P ຖອນ Q ແມ່ນບໍ່? ສະນັ້ນເຮົາຈະໃສ່ຫ້ອງທຳອິດຄື P ຖອນດ້ວຍ Q. ນີ້ເປັນຫ້ອງໜຶ່ງ. ຫ້ອງທີສອງຄື ອັນນີ້ຫ້ອງທີສອງຄື error ຖອນ S. ຫ້ອງທີສາມຄື P ຫຼື error ແລ້ວກໍຫ້ອງທີສີ່ຄື Q ຫຼື S ເນາະ. ຕໍ່ໄປ ເຮົາໄດ້ສອງຫ້ອງນີ້ແລ້ວ, ສະນັ້ນຫ້ອງຕໍ່ໄປມັນຈະເປັນຫ້ອງນີ້. P ຖອນ Q ແລະ error ຖອນ S. ຂຽນຂີ້ຮ້າຍກ່ອນເນາະ ເອົາໃໝ່. ອັນນີ້ ຫ້ອງຕໍ່ໄປຄືຫ້ອງນີ້ນີ້ ທັງໝົດນີ້. ອັນນີ້ຈະເປັນ P ຖອນ Q ແລະ error ຖອນ S. ແລະ P ຫຼື error ເນາະ. ແລ້ວຫ້ອງສຸດທ້າຍ ອາຈານຈະໝາຍເປັນ R ອັນນີ້ເທົ່າ R ສົມມຸດອັນນີ້ເນາະ. ເຮົາມາເບິ່ງບາດນີ້. ເຮົາຈື່ເລີຍວ່າຖ້າ P ຖອນ Q ຖ້າວ່າ P ແລ້ວ Q ຫັ້ນນະ ມັນຈະຜິດໃນກໍລະນີດຽວຄືຖືກ ຖືກແລະຜິດ ແມ່ນບໍ່? ຖືກແລະຜິດ. ສະນັ້ນເຮົາມາເບິ່ງ P ກັບ Q ພວກນ້ອງມາເບິ່ງສອງຫ້ອງນີ້ ສອງຫ້ອງນີ້ເດີ PQ ຖືກແລະຖືກ ຖືກຈະກາຍເປັນຖືກແມ່ນບໍ່? ຖືກ ຖືກກໍກາຍເປັນຖືກ ຖືກ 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 ອັນນີ້ຖືກໝົດ. ອັນຖືກຜິດຈະກາຍເປັນຜິດ ສະນັ້ນຢູ່ລຸ່ມກໍຜິດ ຜິດ ຜິດສີ່ຕົວແມ່ນບໍ່? ຖືກຜິດ. ບາດນີ້ຜິດຖືກກາຍເປັນຖືກ ອັນນີ້ ສີ່ຕົວນີ້ຖືກໝົດເນາະ. ເບິ່ງ ຄິດເຕີມຕາຕະລາງໄປກ່ອນ. ໂອເຄ ອັນນີ້ຈະເປັນຜິດ ຜິດກໍຈະກາຍເປັນຖືກແມ່ນບໍ່? ສະນັ້ນຢູ່ນີ້ຈະເປັນຖືກໝົດ. ຢູ່ນີ້ບໍ່ມີລະ. ໂອເຄ ບາດນີ້ເຮົາມາເບິ່ງ error ແລະ S. ສະນັ້ນ error S ພວກນ້ອງມາເບິ່ງຫ້ອງນີ້. ສອງນີ້ ຖືກຜິດຈະກາຍເປັນຖືກ ແມ່ນບໍ່? ເອົາຖືກຖືກຈະກາຍເປັນຖືກ, ຖືກຜິດກາຍເປັນຜິດ, ຜິດຖືກ ຖືກ. ອັນນີ້ເປັນຜິດຖືກເນາະ, ຜິດຜິດກໍຈະເປັນຖືກ, ຖືກຖືກກໍເປັນຖືກ, ຖືກຜິດຈະເປັນຜິດ, ຜິດຖືກເປັນຖືກ, ຜິດຜິດຈະເປັນຖືກ, ນີ້ຖືກຖືກກາຍເປັນຖືກ, ຖືກຜິດຈະເປັນຜິດ, ອັນນີ້ຜິດຖືກ ຖືກ, ຜິດຜິດຖືກ, ຖືກຖືກຖືກ ແລະ ຖືກຜິດ ຜິດ, ຜິດຖືກ ຖືກ, ຕົວສຸດທ້າຍຜິດຜິດກໍກາຍເປັນຖືກເນາະ. ອັນນີ້ເຮົາມາເບິ່ງ P ຫຼື R P ຢູ່ນີ້ແມ່ນບໍ່? ເຮົາມາເບິ່ງຫ້ອງນີ້ P ຫຼື R P ຫຼື R ຫຼືມັນຈະຜິດໃນກໍລະນີດຽວ ຄືຜິດຜິດ ເທົ່ານັ້ນມັນຈະເກີດເປັນຜິດເນາະ. ເຫຼືອນັ້ນຖືກໝົດ. ສະນັ້ນຖືກຖືກກາຍເປັນຖືກ. ເຮົາເບິ່ງເນາະ ສອງນີ້ ຖືກ ຖືກ ນີ້ ຖືກ ຖືກ ອັນນີ້ກາຍເປັນຖືກ, ຖືກຜິດກໍກາຍເປັນຖືກ, ຖືກຜິດກໍກາຍເປັນຖືກ, ນີ້ກໍເປັນຖືກເນາະ. ອັນນີ້ຖືກນີ້ ຖືກ ຖືກກໍກາຍເປັນຖືກ, ອັນນີ້ຖືກ ຖືກກໍກາຍເປັນຖືກ, ຖືກຜິດ ຖືກ, ຖືກຜິດ ຖືກ, ຜິດຖືກກາຍເປັນຖືກ, ອັນນີ້ຈະເປັນຜິດຖືກ, ຜິດຖືກກໍກາຍເປັນຖືກ. ອັນນີ້ຜິດຜິດຈະກາຍເປັນຜິດ, ຜິດຜິດຈະກາຍເປັນຜິດ, ແລ້ວຜິດຖືກ ຖືກ, ຜິດຖືກເປັນຖືກ, ຜິດຜິດເປັນຜິດ, ສອງຕົວສຸດທ້າຍຈະເປັນຜິດເນາະ. ອັນນີ້ ບາດນີ້ Q ແລະກໍ S ເຮົາມາເບິ່ງຕົວນີ້ ບາດນີ້ນະ ມາເບິ່ງຕົວນີ້ Q S ມາເບິ່ງຕົວນີ້ Q ຫຼື S ແມ່ນບໍ່? Q ຫຼື S ເຮົາໄດ້ Q S ເທົ່ານັ້ນ ຖືກຫຼືຖືກກໍຈະກາຍເປັນຖືກ, ຖືກຫຼືຜິດກໍກາຍເປັນຖືກ, ຖືກຫຼືຖືກ ອັນນີ້ກໍກາຍເປັນຖືກ, ຖືກຫຼືຜິດກໍກາຍເປັນຖືກ, ຜິດຫຼືຖືກກໍກາຍເປັນຖືກ, ຜິດຫຼືຜິດເນາະ ອັນນີ້ຜິດຫຼືຜິດ ອັນນີ້ຈະກາຍເປັນຜິດ. ຜິດຫຼືຖືກ ອັນນີ້ກາຍເປັນຖືກ, ຜິດຫຼືຜິດ ອັນນີ້ຈະກາຍເປັນ ພວກນີ້ຈະກາຍເປັນຜິດເນາະ, ຖືກຫຼືຖືກກໍກາຍເປັນຖືກ. ອັນນີ້ ແນວນີ້ ຖືກຫຼືຜິດກໍກາຍເປັນຖືກ, ຖືກຫຼືຖືກກໍກາຍເປັນຖືກ, ຖືກຫຼືຜິດກໍກາຍເປັນຖືກ, ຜິດຫຼືຖືກກໍກາຍເປັນຖືກ, ຜິດຜິດກໍກາຍເປັນຜິດ, ຜິດຖືກກໍກາຍເປັນຖືກ ແລະ ຜິດຜິດກໍກາຍເປັນຜິດ. ບາດນີ້ເຮົາມາເບິ່ງສອງຫ້ອງນີ້ ບາດນີ້ນະ, ຕໍ່ໄປຄືສອງຫ້ອງນີ້ P Q ແລະ R S ແມ່ນບໍ່? R S ຊັ້ນເຮົາມາເບິ່ງສອງ P Q ແລະກໍ R S ແລະນີ້ມັນຈະຖືກກໍລະນີດຽວຄື ຖືກສະເໝີ, ຖືກແລະຖືກ ມັນຈຶ່ງຖືກເທົ່ານັ້ນ, ເຫຼືອນັ້ນຜິດໝົດ ແມ່ນບໍ່? ສະນັ້ນອັນນີ້ເຮົາຈະໄດ້ຖືກ ຖືກ ຖືກແລະຖືກ ແລະຖືກກໍເປັນຖືກນະ, ອັນນີ້ເປັນຜິດ, ອັນນີ້ເດ້ ຖືກແມ່ນບໍ່? ຖືກ ຖືກ ອັນນີ້ຜິດ ນີ້ກໍຜິດ ຜິດ ຜິດ ຖືກ ຜິດ ຖືກ ມາ ຖືກ ແລະ ຖືກເດ້ ຖືກ ແລະ ຖືກ ກາຍເປັນຖືກ ຖືກ ແລະ ຖືກ ກໍກາຍເປັນຖືກ ຖືກ ແລະ ຜິດ ກາຍເປັນຜິດ ຖືກ ຖືກ ກາຍເປັນຖືກ ແລະກະຖືກ ຖືກ ກໍກາຍເປັນຖືກເນາະ. ບາດນີ້ເຮົາມາເບິ່ງທັງໝົດຕົວນີ້ ແລະ P error P error. ສະນັ້ນພວກນ້ອງສັງເກດຄືນ ຕົວນີ້ກັບມານີ້ ແລະເດີ ແລະ ກັບມານີ້ ນັ້ນເຮົາຕ້ອງໄດ້ເຮັດ print ແມ່ນບໍ່? print ເຮົາຈະໄດ້ມາ ຖືກ ແລະ ຖືກ ຈະກາຍເປັນຖືກເນາະ ອັນນີ້ຖືກ ຜິດ ແລະ ຖືກ ກາຍເປັນຜິດ ຖືກ ແລະ ຖືກ ກໍກາຍເປັນຖືກ ຖືກ ແລະ ຖືກ ກາຍເປັນຖືກ ຜິດ ແລະ ຖືກ ກາຍເປັນຜິດ ຜິດ ແລະ ຖືກ ອັນນີ້ກໍກາຍເປັນຜິດ ຜິດ ແລະ ຖືກ ກໍກາຍເປັນຜິດ ອັນນີ້ຜິດຄືກັນ ຖືກ ແລະ ຖືກ ກໍກາຍເປັນຖືກ ຜິດ ແລະ ຖືກ ກໍກາຍເປັນຜິດ ຜິດ ແລະ ຖືກ ຖືກ ແລະ ຜິດ ກໍກາຍເປັນຜິດ ຖືກ ແລະ ຜິດ ກໍກາຍເປັນຜິດ ອັນນີ້ຖືກ ອັນນີ້ຜິດ ຜິດ ແລະ ຖືກ ຖືກ ແລະ ຜິດ ກໍກາຍເປັນຜິດ ແລະກະຖືກ ແລະ ຜິດ ກໍກາຍເປັນຜິດເນາະ. ອັນນີ້ ບາດນີ້ຫ້ອງສຸດທ້າຍ ຫ້ອງ R R ຄືຕົວໃດ? R ຄືທັງໝົດ ອັນນີ້ເນາະ R ຄືທັງໝົດ ພົດນີ້ຫັ້ນນະ ທັງໝົດພົດນີ້ ມາຖອນໃຫ້ຕົວນີ້ເນາະ. ສະນັ້ນເຮົາມາເບິ່ງ print ຄືນ ຄືນອັນນີ້ເນາະ. ອັນນີ້ ອັນນີ້ເຮົາມາເບິ່ງ ຖ້າວ່າຖືກແລ້ວຖືກ ມັນກໍຈະກາຍເປັນຖືກເນາະ ອັນນີ້ຖືກ ຜິດແລ້ວຖືກກໍກາຍເປັນຖືກ ຖືກແລ້ວຖືກກໍກາຍເປັນຖືກ ຖືກແລ້ວຖືກກໍກາຍເປັນຖືກເນາະ. ອັນນີ້ຖືກແລ້ວຖືກກໍກາຍເປັນຖືກ ຜິດແລ້ວຖືກກໍກາຍເປັນຖືກ ຜິດແລ້ວຖືກກໍກາຍເປັນຖືກ ອັນນີ້ກໍຖືກ ອັນນີ້ກໍຖືກຄືກັນເນາະ ອັນນີ້ກໍຖືກ ຖືກ ຜິດແລ້ວຜິດກໍກາຍເປັນຖືກເນາະ ຜິດແລ້ວຜິດກໍກາຍເປັນຖືກ ຖືກແລ້ວຖືກກໍກາຍເປັນຖືກ ແລະ ຜິດແລ້ວຖືກກໍກາຍເປັນຖືກ ຜິດແລ້ວຜິດກໍຖືກ ຕົວສຸດທ້າຍຄືຜິດແລ້ວຜິດກໍຄືຖືກເນາະ. งั้ນເຮົາມາເບິ່ງຄຳຕອບສຸດທ້າຍຄືຫ້ອງນີ້ ຕອບສຸດທ້າຍຄືຫ້ອງນີ້ ຫ້ອງນີ້ຈະມີຄ່າຄວາມຈິງຖືກສະເໝີ ແມ່ນບໍ່? ຖືກໝົດ. ສະນັ້ນເຮົາສະຫຼຸບວ່າ ສະຫຼຸບ ສະນັ້ນ ສະນັ້ນ ເຮົາຂຽນຄືນ ເຮົາຂຽນຄືນຕົວຢູ່ເທິງນີ້ R ອາຈານຈະຂຽນວ່າ R ເນາະ R ມີຄ່າຄວາມຈິງ ຖືກສະເໝີ ນີ້ເນາະ. ເອົາ ອັນນີ້ສຳລັບເປັນຂໍ້ທີສອງເນາະ ຂໍ້ທີສອງ. ຂໍ້ທີສອງ ອາຈານຈະແກ້ແຕ່ສອງຂໍ້ ຂໍ້ R ແລ້ວກໍຂໍ້ D ແມ່ນບໍ່? ເຫຼືອນັ້ນແກ້ຄ້າຍຄືກັນ. ພວກນ້ອງບໍ່ຕ້ອງຫຼົງ ແລ້ວເຮົາຈະແກ້ຖືກ ແລະ ເວລາເຮົາສ້າງແຕ່ລະສຳນວນນ້ອຍໆອອກມາ ເຮົາແຍກອອກມາ ເຮົາແຕກອອກມາເປັນແຕ່ລະສ່ວນນ້ອຍໆ ເຮົາຕ້ອງແຕກໃຫ້ມັນຄົບ. ສະນັ້ນເວລາເຮົາແກ້ມັນຈະຖືກ ຖ້າເຮົາແຕກບໍ່ຄົບ ເວລາເຮົາແກ້ເຮົາຈະຮູ້ສຶກເລີຍວ່າມັນບໍ່ຄົບເນາະ. ອັນນີ້ຄືຂໍ້ທີສອງເນາະ. ສຳລັບມື້ນີ້ເຮົາຈະແກ້ຮອດແຕ່ຂໍ້ທີສອງ ຖ້າວ່າມື້ໜ້າມີເວລາ ເຮົາກໍຈະມາແກ້ຕໍ່ເປັນຂໍ້ທີສາມເນາະ ຂໍ້ທີສາມ ແລ້ວກໍໄປຕໍ່ເປັນບົດທີສາມ. ດັ່ງນັ້ນ ຍາມນີ້ ຍາມໂຄວິດນີ້ ພວກນ້ອງຢູ່ເຮືອນ ພວກນ້ອງຢາກຮຽນ ຫຼືວ່າອາຈານຝາກບົດຝຶກຫັດ ພວກນ້ອງຢາກແກ້ເນາະ ພວກນ້ອງສາມາດເຂົ້າໄປເບິ່ງວິດີໂອຂອງອາຈານໄດ້. ຕົວອາຈານຈະແນະນຳວິທີແກ້ ແລ້ວພວກນ້ອງກໍເຮັດຕາມເນາະ ເຮັດຕາມ. ອາຈານຈະແກ້ບົດຝຶກຫັດສຳລັບຊັ້ນ ມ.ປາຍ ມ.ຕົ້ນ. ສຳລັບ ມ.ຕົ້ນ ອາຈານຈະແກ້ແຕ່ ມ.4 ເນາະ ສ່ວນ ມ.ປາຍ ອາຈານຈະແກ້ ມ.1 ມ.5 6 7 ເນາະ. ຖ້ານ້ອງໃດສົນໃຈກໍເຂົ້າໄປຕິດຕາມຊ່ອງຢູທູບຂອງອາຈານ ເພື່ອຈະໄດ້ມີວິດີໂອໃໝ່ໆເນາະ ພວກນ້ອງຈະໄດ້ເບິ່ງ. ອາຈານຈະແກ້ບົດຝຶກຫັດແຕ່ລະບົດໄປຕາມຄວາມຕ້ອງການຂອງພວກນ້ອງເລີຍເນາະ. ມື້ນີ້ເຮົາຮຽນສ່ຳນີ້.